ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່. ພວກເຮົາພົບກັນໃນມື້ນີ້ກົງກັບວັນພະຫັດ ວັນທີ 2 ເມສາ 2026 ນຳສະເໜີຂ່າວເຊົ້າ ອະນຸລັກ ວີລະວົງ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າ. ມາພ້ອມກັບອາກາດທີ່ຮ້ອນອົບເອົ້າ. ແມ່ນເນາະ ຜູ້ໃດກໍວ່າ ເພາະວ່າເຮົາຕ້ອງໄດ້ພໍ້ທຸກມື້ເດ້. ເຈົ້າ. ສະນັ້ນຕ້ອງໄດ້ຮັກສາສຸຂະພາບເດ້. ແມ່ນແລ້ວ ບາງທ່ານກໍຢູ່ໃນອາກາດເຢັນ ຄືພວກເຮົາຢູ່ຫ້ອງແອຊີ້ນະ ເຮັດວຽກເຮັດງານເນາະ ຈາກນັ້ນອອກໄປນອກ ອາກາດມັນ ອຸນຫະພູມຕ່າງກັນອີ່ຫຼີ. ເຈົ້າ. ຢູ່ຫ້ອງແອຄືພວກເຮົານີ້ 25 ອົງສາ ສົມມຸດຊີ້ເນາະ ປະມານນີ້ ບັດໄປນອກນີ້ເກືອບ 40 ອົງສາ. ເຈົ້າ. ຜູ້ໃດທີ່ສຸຂະພາບບໍ່ຄ່ອຍດີນີ້ອາດຈະວິນຫົວ ຫຼືວ່າບໍ່ສະບາຍໄດ້. ປັບໂຕບໍ່ທັນ. ແມ່ນ. ເຊົ້າໆແບບນີ້ຍັງໄດ້ຢູ່ ພໍ 6 7 ໂມງເຊົ້າ. ເຈົ້າ. ແຕ່ວ່າຫຼັງ 9 ໂມງໄປແລ້ວນີ້ ກ້າວເຂົ້າສູ່ຄວາມຮ້ອນອົບເອົ້າ ກໍເປັນສັນຍານເຕືອນວ່າເດືອນນີ້ ເດືອນເມສາ ເປັນເດືອນທີ່ຫຼາຍຄົນຫ້າງຫາກະກຽມໃນການກຽມພ້ອມຫຼິ້ນບຸນປີໃໝ່ລາວ ຫຼືວ່າບຸນຫົດນ້ຳ ຫຼືເອີ້ນງ່າຍໆວ່າບຸນເດືອນ 5 ເນາະ. ເອົາ ກັບຜູ້ໃດທີ່ມີແຜນໃນການເດີນທາງ ຫຼືວ່າສັງສັນ ຫຼືມ່ວນຊື່ນໃນບຸນປີໃໝ່ລາວ ກໍຕ້ອງໄດ້ລະມັດລະວັງ. ເຈົ້າ. ເພາະວ່າອາກາດຮ້ອນແບບນີ້ເນຍ ຄືວ່າແຫຼະ ມັນຈະເຮັດໃຫ້ມີບັນຫາທາງດ້ານສຸຂະພາບໄດ້. ເຈົ້າ. ວັນນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈ ແລະ ມີຄວາມສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ແຕ່ວັນນີ້ພວກເຮົາມາເລີ່ມທີ່ໃນວາລະການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະລັດຖະບານຊຸດທີ 10. ວັນທີ 31 ມີນາທີ່ຜ່ານມາ, ທ່ານເລຂາທິການໃຫຍ່ປະທານປະເທດ ໄດ້ມີຄຳເຫັນໂອ້ລົມ ໂດຍໄດ້ເນັ້ນໃຫ້ລັດຖະບານຊຸດທີ 10 ເນາະ ສືບຕໍ່ເອົາໃຈໃສ່ແກ້ໄຂບັນຫາເຄັ່ງຮ້ອນຕ່າງໆທີ່ເກີດຂຶ້ນໃນສັງຄົມ, ໂດຍສະເພາະແມ່ນບັນຫານ້ຳມັນເຊື້ອໄຟ, ອັດຕາເງິນເຟີ້ ແລະ ຮັກສາສະຖຽນລະພາບຄ່າຂອງເງິນກີບ. ໂອກາດໂອ້ລົມໃນວາລະດຳເນີນກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ມີຄຳເຫັນເນັ້ນໜັກໃຫ້ລັດຖະບານຊຸດທີ 10 ສືບຕໍ່ເອົາໃຈໃສ່ແກ້ໄຂບັນຫາເຄັ່ງຮ້ອນຕ່າງໆທີ່ເກີດຂຶ້ນໃນສັງຄົມ, ເປັນຕົ້ນບັນຫານ້ຳມັນເຊື້ອໄຟ, ອັດຕາເງິນເຟີ້, ຮັກສາສະຖຽນລະພາບຄ່າຂອງເງິນກີບ, ຮັກສາສະຖຽນລະພາບຂອງຄັງເງິນແຫ່ງຊາດ ແລະ ເພີ່ມຄັງສຳຮອງເງິນຕາຕ່າງປະເທດ, ເລັ່ງລັດໂຄງການຜະລິດເປັນສິນຄ້າທົດແທນການນຳເຂົ້າ ແລະ ຜະລິດເພື່ອສົ່ງອອກ, ຄົ້ນຄວ້າສົ່ງເສີມການຜະລິດສິນຄ້າທີ່ມີມູນຄ່າສູງ, ຕົ້ນທຶນ ແລະ ຄ່າຂົນສົ່ງຕ່ຳ, ເລັ່ງປັບປຸງປົວແປງເສັ້ນທາງທີ່ມີລັກສະນະເປັນອຳມະພາດ, ປັບປຸງປົວແປງເສັ້ນທາງຍຸດທະສາດໃຫ້ກາຍເປັນວຽກບຸລິມະສິດຂອງລັດຖະບານ, ເລັ່ງປະຕິຮູບລັດວິສາຫະກິດໃຫ້ເດີນໜ້າຢ່າງເປັນຮູບປະທຳ, ແກ້ໄຂບັນຫາໜີ້ສິນສາທາລະນະໃຫ້ໄດ້ຕາມແຜນທີ່ວາງໄວ້, ເລັ່ງທວງເອົາໜີ້ທີ່ຕ້ອງຮັບຢ່າງເຂັ້ມງວດເດັດຂາດ, ດຶງດູດການລົງທຶນພາຍໃນ ແລະ ຕ່າງປະເທດໃຫ້ແຂງແຮງ, ວ່ອງໄວ, ທັງສ້າງຄວາມເຊື່ອໝັ້ນໃຫ້ຜູ້ລົງທຶນ, ຕ້ອງແກ້ໄຂຢ່າງຂາດຕົວ, ສ້າງແຜນຮອງຮັບໄລຍະຂ້າມຜ່ານໄປສູ່ການອອກຈາກສະຖານະພາບດ້ອຍພັດທະນາ ແຕ່ນີ້ເຖິງປີ 2029 ເພື່ອຍາດແຍ່ງເອົາການຊ່ວຍເຫຼືອສະໜັບສະໜູນຈາກປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນໃຫ້ໄດ້ຫຼາຍ. ພ້ອມນີ້, ທ່ານ ທອງລຸນ ສີສຸລິດ ໄດ້ເນັ້ນໃຫ້ລັດຖະບານຊຸດທີ 10 ຂຸ້ນຂ້ຽວປັບປຸງກົນໄກການເຮັດວຽກໃຫ້ມີລັກສະນະບຸກທະລຸແທ້, ບຸກທະລຸໄປສູ່ການປະຕິບັດວຽກງານໃຫ້ມີປະສິດທິພາບ, ປະສິດທິຜົນສູງ, ປະຕິບັດບັນດາວຽກງານທີ່ວາງອອກໃຫ້ເກີດດອກອອກຜົນເປັນທີ່ປະຈັກຕາ. ພ້ອມກັນນີ້ກໍຕ້ອງບຸກທະລຸ ຫັນປ່ຽນແບບແຜນວິທີເຮັດວຽກຂອງລັດຖະບານ, ໂດຍສະເພາະການພົວພັນປະສານວຽກງານ, ການປະຕິບັດໜ້າທີ່ ແລະ ຄວາມຮັບຜິດຊອບ, ໂດຍໃຫ້ມີການຕິດຕາມກວດກາ, ຊຸກຍູ້ ແລະ ປະເມີນຄືນແຕ່ລະໄລຍະ. ຕ້ອງຍົກລະດັບໃຫ້ສະມາຊິກລັດຖະບານເປັນຜູ້ກ້າປະດິດສ້າງ, ກ້າສະເໜີຄວາມຄິດໃໝ່ໆຕໍ່ຂັ້ນເທິງພິຈາລະນາ, ບົນພື້ນຖານການຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ ໃຫ້ປາກົດຜົນເປັນຈິງທີ່ສາມາດຈັບຕ້ອງໄດ້. ລັດຖະບານຊຸດທີ 10 ຕ້ອງໄດ້ເຂັ້ມງວດໃນການປັບປຸງກົນຈັກການຈັດຕັ້ງ ແລະ ປັບປຸງກົນໄກເຮັດວຽກຂອງກະຊວງ, ອົງການທຽບເທົ່າ ແລະ ຂອງທ້ອງຖິ່ນ ເພື່ອຮັບປະກັນປະສິດທິພາບ ແລະ ປະສິດທິຜົນຂອງວຽກງານທີ່ຮັບຜິດຊອບ, ພ້ອມທັງໃຫ້ກວດກາຄືນທັງໝົດບັນດາໂຄງການລົງທຶນ ທັງພາຍໃນ ແລະ ຕ່າງປະເທດທີ່ອະນຸມັດໄປແລ້ວ ໃຫ້ເຂັ້ມງວດ ແລະ ເດັດຂາດຕາມກົດໝາຍ ແລະ ລະບຽບການ ຕໍ່ໂຄງການທີ່ບໍ່ມີປະສິດທິຜົນ ແລະ ໃຫ້ສືບຕໍ່ປະຕິບັດຄຳສັ່ງສະບັບເລກທີ 15/ນຍ ລົງວັນທີ 13 ພຶດສະພາ 2016 ວ່າດ້ວຍການເພີ່ມທະວີເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້ ໃຫ້ມີຜົນສັກສິດຢ່າງຕໍ່ເນື່ອງ. ທ່ານຜູ້ຊົມ, ພິທີເຊັນສັນຍາສຳປະທານການອອກແບບກໍ່ສ້າງ, ລະດົມທຶນດຳເນີນກິດຈະການ ແລະ ບູລະນະຮັກສາໂຄງການ ທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຍ່າ ຊາຍແດນລາວຫວຽດນາມ ກໍຄືເສັ້ນທາງລົດໄຟລາວຫວຽດນາມ ຈະເປີດປະຕູສູ່ນ້ຳທະເລເລິກ ກໍຄືທ່າເຮືອວຸ່ງອ່າງ ທີ່ລັດຖະບານລາວຖືຫຸ້ນ 60 ສ່ວນຮ້ອຍ ຈະເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຫຼຸດຜ່ອນຕົ້ນທຶນດ້ານການຂົນສົ່ງ ຫຼືວ່າໂລຈິສຕິກ ເພື່ອເພີ່ມຂີດຄວາມສາມາດໃນການແຂ່ງຂັນຂອງເສດຖະກິດການຄ້າ ແລະ ກໍສາມາດດຶງດູດການລົງທຶນ ກໍຄືການລົງທຶນຈາກທົ່ວໂລກໄດ້. ພິທີເຊັນສັນຍາສຳປະທານການອອກແບບກໍ່ສ້າງ, ລະດົມທຶນ, ດຳເນີນກິດຈະການ ແລະ ບູລະນະຮັກສາໂຄງການເສັ້ນທາງລົດໄຟລາວຫວຽດນາມ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຍ່າ ຊາຍແດນລາວຫວຽດນາມ ຈັດຂຶ້ນວັນທີ 31 ມີນາ 2026 ຢູ່ນະຄອນຫຼວງວຽງຈັນ ລະຫວ່າງລັດຖະບານລາວ ຕາງໜ້າລົງນາມໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວຫວຽດນາມຈຳກັດ, ຕາງໜ້າລົງນາມໂດຍທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດທາງລົດໄຟລາວຫວຽດນາມຈຳກັດ, ໂດຍມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຜູ້ປະຈຳການ, ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວຫວຽດນາມ, ພ້ອມດ້ວຍບັນດາການນຳ, ອະດີດການນຳພັກລັດຖະບານຂັ້ນສູນກາງ ແລະ ທ້ອງຖິ່ນ, ບັນດາທູຕານຸທູດ, ພາກສ່ວນທີ່ກ່ຽວຂ້ອງສອງຝ່າຍ ເຂົ້າຮ່ວມເປັນສັກຂີພະຍານ. ໂຄງການເສັ້ນທາງລົດໄຟລາວຫວຽດນາມ ຈະກາຍເປັນຈຸດແຂງທາງຍຸດທະສາດ. ໂຄງການນີ້ບໍ່ເປັນພຽງເສັ້ນທາງຫຼັກ, ຫາກເປັນເສັ້ນເລືອດສາຍໃໝ່ຂອງເສດຖະກິດລາວ, ເພາະເສັ້ນທາງລົດໄຟລາວຫວຽດນາມສາຍນີ້ ຈະເປີດປະຕູສູ່ທະເລນ້ຳເລິກ, ກໍຄືທ່າເຮືອວຸ່ງອ່າງ ທີ່ລັດຖະບານລາວຖືຫຸ້ນ 60 ສ່ວນຮ້ອຍ, ຈະເຮັດໃຫ້ ສປປ ລາວ ສາມາດຫຼຸດຜ່ອນຕົ້ນທຶນດ້ານໂລຈິສຕິກ, ເພີ່ມຂີດຄວາມສາມາດໃນການແຂ່ງຂັນຂອງເສດຖະກິດການຄ້າ, ສາມາດດຶງດູດໄດ້ການລົງທຶນຈາກທົ່ວໂລກ. ຖືເປັນບາດກ້າວຜົນສຳເລັດທີ່ສຳຄັນຕໍ່ການປະກອບສ່ວນຈັດຕັ້ງຜັນຂະຫຍາຍວິໄສທັດ ແລະ ຍຸດທະສາດທາງດ້ານການເຊື່ອມໂຍງເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດໄລຍະ 5 ປີ ຄັ້ງທີ 10 ກໍຄືປີ 2026 ຫາ 2030. ເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ, ໄດ້ຖືກບັນຈຸເຂົ້າເປັນໂຄງການບຸລິມະສິດຂອງການຮ່ວມມືທະວີພາຄີລະຫວ່າງລັດຖະບານລາວ ແລະ ຫວຽດນາມ ທີ່ສອດຄ່ອງກັບແຜນການເຊື່ອມໂຍງແລວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍການຫັນຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ Landlocked ໃຫ້ກາຍເປັນການເຊື່ອມໂຍງເຊື່ອມຈອດ ຫຼື Land Link ດ້ານການຄົມມະນາຄົມຂົນສົ່ງໂລຈິສຕິກ ແລະ ການຄ້າກັບພາກພື້ນ ແລະ ສາກົນ ໃຫ້ປາກົດຜົນເປັນຈິງ. ຜ່ານກອງປະຊຸມຄະນະປະຈຳສະພາແຫ່ງຊາດຊຸດທີ 10 ໄດ້ມີມະຕິໃຫ້ເຊັນສັນຍາສຳປະທານໂຄງການ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ເປັນການເຊື່ອມໂຍງເຊື່ອມຈອດກັບສາທາລະນະລັດສັງຄົມນິຍົມຫວຽດນາມ ທີ່ເປັນເພື່ອນມິດຍຸດທະສາດ, ເພື່ອເປັນການຮັດແໜ້ນການພົວພັນຮ່ວມມືລະຫວ່າງສອງປະເທດ. ໂອກາດນີ້ ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃນນາມຕາງໜ້າໃຫ້ແກ່ລັດຖະບານ ໄດ້ສະແດງຄວາມຊົມເຊີຍມາຍັງບໍລິສັດທາງລົດໄຟລາວຫວຽດນາມ ທີ່ໄດ້ອຸທິດເຫື່ອແຮງເຂົ້າໃນການຊຸກຍູ້ໂຄງການນີ້ໃຫ້ມີຄວາມຄືບໜ້າຢ່າງຕໍ່ເນື່ອງ, ພ້ອມທັງຮຽກຮ້ອງທຸກຂະແໜງການຂັ້ນສູນກາງຮອດທ້ອງຖິ່ນທຸກຂັ້ນ ແລະ ປະຊາຊົນລາວບັນດາເຜົ່າ ຈົ່ງພ້ອມໃຈກັນໃຫ້ການສະໜັບສະໜູນ, ຮ່ວມມື ແລະ ສ້າງເງື່ອນໄຂອຳນວຍຄວາມສະດວກໃນທຸກດ້ານ ເພື່ອຮັບປະກັນໃຫ້ແກ່ການກໍ່ສ້າງໂຄງການເສັ້ນທາງລົດໄຟສາຍປະຫວັດສາດນີ້ ດຳເນີນໄປດ້ວຍຄວາມໂລ່ງລຽນ, ຖືກຕ້ອງຕາມມາດຕະຖານເຕັກນິກ ແລະ ສຳເລັດຜົນຕາມຄາດໝາຍທີ່ວາງໄວ້. ໂຄງການເສັ້ນທາງລົດໄຟລາວຫວຽດນາມ ແຕ່ນະຄອນຫຼວງວຽງຈັນຫາທ່າເຮືອວຸ່ງອ່າງ ເປັນໂຄງການຍຸດທະສາດລະດັບຊາດ ແລະ ສັນຍະລັກແຫ່ງການພັດທະນາທາງດ້ານເສດຖະກິດເທົ່ານັ້ນ, ຖືເປັນອະນຸສອນທີ່ຈາລຶກເຖິງໝາກຜົນແຫ່ງການພົວພັນຮ່ວມມືມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ເປັນການຢັ້ງຢືນອີກຄັ້ງໜຶ່ງເຖິງຄວາມໄວ້ເນື້ອເຊື່ອໃຈ ແລະ ການສະໜັບສະໜູນເຊິ່ງກັນແລະກັນ ໃນການສ້າງສາພັດທະນາສອງຊາດລາວຫວຽດນາມ ໃຫ້ກ້າວສູ່ຄວາມຈະເລີນຮຸ່ງເຮືອງສີວິໄລຢ່າງໝັ້ນຄົງ, ຍືນຍົງ, ສົມກັບການເປັນເສັ້ນທາງແຫ່ງມິດຕະພາບ, ເສັ້ນທາງແຫ່ງການພັດທະນາເສັ້ນທາງລົດໄຟລາວຫວຽດນາມ ທີ່ເຊື່ອມສາຍສຳພັນ ແລະ ອະນາຄົດຂອງປະຊາຊົນສອງຊາດ. ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບຄະນະຜູ້ແທນຈາກສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 31 ມີນາ 2026 ທີ່ກະຊວງການຕ່າງປະເທດ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບຄະນະຜູ້ແທນ ກໍຄືຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ແມງເກືອງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ເພື່ອກະກຽມໃຫ້ແກ່ການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ຂອງສະຫາຍ ເຈິນ ເກິມຕູ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ໃນຕົ້ນເດືອນເມສາ 2026 ນີ້. ໂອກາດດັ່ງກ່າວ, ສະຫາຍຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນສະໜິດສະໜົມທ່ານອ້າຍນ້ອງ ເຖິງສະຫາຍ ເລ ຮາຍຈຸງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງ ແລະ ມີຄວາມໝາຍປະຫວັດສາດຂອງປະຊາຊົນຫວຽດນາມ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ຕະຫຼອດໄລຍະສີ່ທົດສະວັດແຫ່ງການປ່ຽນແປງໃໝ່, ພ້ອມທັງຕາງໜ້າໃຫ້ພັກ, ລັດ ແລະ ປະຊາຊົນສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການຂອງສະຫາຍຫວຽດນາມອ້າຍນ້ອງ ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດມາ. ສອງຝ່າຍໄດ້ຕີລາຄາສູງ ແລະ ມີຄວາມປີຕິຍິນດີເຫັນວ່າສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ສືບຕໍ່ໄດ້ຮັບການເພີ່ມພູນຄູນສ້າງຢ່າງບໍ່ຢຸດຢັ້ງ, ໂດຍສະເພາະກໍແມ່ນດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ເສດຖະກິດ. ສອງຝ່າຍເຫັນດີເປັນເອກະພາບ ຈະສືບຕໍ່ປະສານສົມທົບກັນຢ່າງໃກ້ຊິດ ເພື່ອຮັບປະກັນໃຫ້ການຢ້ຽມຢາມຂອງສະຫາຍ ເຈິນ ເກິມຕູ ໄດ້ຮັບຜົນສຳເລັດຢ່າງຈົບງາມ, ພ້ອມທັງກະກຽມໃຫ້ແກ່ການແລກປ່ຽນການຢ້ຽມຢາມການນຳຂັ້ນສູງຂອງສອງປະເທດໃນຕໍ່ໜ້າ ແລະ ການສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມໃນປີ 2027 ທີ່ຈະມາເຖິງນີ້. ຈາກນັ້ນວັນທີ 1 ເມສາຜ່ານມາ, ທ່ານ ທອງສະຫວັນ ພົມວິຫານ ໄດ້ຕ້ອນຮັບທ່ານເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ເພື່ອເຂົ້າມາອວຍພອນ ແລະ ກໍຊົມເຊີຍ ຈາກທີ່ທ່ານໄດ້ຮັບຕຳແໜ່ງເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ. ໃນໂອກາດນີ້, ສະຫາຍເອກອັກຄະລັດຖະທູດ ທ່ານນາງ ອັນນາ ເອສເຕີ ບຽນ ວາເດສ ໄດ້ສະແດງຄວາມຊົມເຊີຍຢ່າງຈິງໃຈທີ່ສະຫາຍ ທອງສະຫວັນ ພົມວິຫານ ໄດ້ຮັບຄວາມໄວ້ວາງໃຈຈາກສະພາແຫ່ງຊາດຊຸດທີ 10 ເລືອກຕັ້ງໃຫ້ດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນັ້ນ, ສະຫາຍຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງສະຫາຍເອກອັກຄະລັດຖະທູດ ທ່ານນາງ ອັນນາ ເອສເຕີ ບຽນ ວາເດສ ທີ່ໄດ້ມາສະແດງຄວາມຊົມເຊີຍ ແລະ ອວຍພອນດ້ວຍຕົນເອງໃນຄັ້ງນີ້, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືທີ່ມີມູນເຊື້ອອັນດີງາມມາຢ່າງຍາວນານ ລະຫວ່າງສອງປະເທດ ລາວ ແລະ ກູບາ ບົນພື້ນຖານແຫ່ງຄວາມເຂົ້າໃຈ, ຊ່ວຍເຫຼືອເຊິ່ງກັນແລະກັນ ທັງໃນຂອບສອງຝ່າຍ, ຫຼາຍໆຝ່າຍ, ເຊິ່ງສະແດງອອກໃນການໄປມາຫາສູ່, ແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຂອງສອງປະເທດ, ລວມເຖິງການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ບາດນີ້ເຮົາມາຕໍ່ທີ່ລັດວິສາຫະກິດຖືຫຸ້ນລາວ ສາມາດສ້າງລາຍຮັບໄດ້ເຖິງ 64.92 ລ້ານໂດລາສະຫະລັດ, ມີຜົນກຳໄລທາງການບັນຊີ 41 ລ້ານກວ່າໂດລາສະຫະລັດ ໃນປີ 2025 ຜ່ານມາ. ວັນທີ 1 ເມສາ 2026 ລັດວິສາຫະກິດຖືຫຸ້ນລາວ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ຜ່ານທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຄະນະສະພາບໍລິຫານ, ຜູ້ຕາງໜ້າຈາກກະຊວງການເງິນ, ບັນດາລັດວິສາຫະກິດໃນຂະແໜງການທະນາຄານເຂົ້າຮ່ວມ. ທ່ານ ຄຳຫຼ້າ ວິຈິດວົງສາ ຜູ້ອຳນວຍການລັດວິສາຫະກິດຖືຫຸ້ນລາວ ໄດ້ລາຍງານວ່າ ຜ່ານມາລັດວິສາຫະກິດຖືຫຸ້ນລາວໄດ້ມີຜົນສຳເລັດ, ມີຜົນກຳໄລ, ສະແດງໃຫ້ເຫັນເຖິງຜົນການດຳເນີນທຸລະກິດທີ່ມີປະສິດທິພາບ ແລະ ຄວາມໝັ້ນຄົງ. ປີນີ້ເປັນອີກປີໜຶ່ງໃນການດຳເນີນທຸລະກິດ ສາມາດສ້າງລາຍຮັບໄດ້ເຖິງ 64.92 ລ້ານໂດລາສະຫະລັດ, ມີຜົນກຳໄລທາງການບັນຊີ 41.7 ລ້ານໂດລາສະຫະລັດ. ນອກຈາກນີ້ໄດ້ຊຳລະຕົ້ນທຶນດອກເບ້ຍຕາມສັນຍາກູ້ຢືມໃຫ້ກະຊວງການເງິນ 51.82 ລ້ານໂດລາສະຫະລັດ, ປະຕິບັດພັນທະອາກອນຕ່າງໆ 6.4 ລ້ານໂດລາ ແລະ ຊຳລະໜີ້ເງິນກູ້ໃຫ້ທະນາຄານທຸລະກິດພາຍໃນຕາມສັນຍາຢ່າງຄົບຖ້ວນ, ຈົນໄດ້ຮັບໃບຍ້ອງຍໍຈາກກະຊວງການເງິນທີ່ມີຜົນງານດີເດັ່ນປະເພດໜຶ່ງ ໃນການປະກອບສ່ວນປະຕິບັດພັນທະໃຫ້ແກ່ລັດຖະບານໄລຍະ 5 ປີ ກໍຄືປີ 2020 ຫາ 2024. ສຳລັບການຈັດຕັ້ງປະຕິບັດວຽກງານຂອງສີ່ໂຄງການທີ່ລັດວິສາຫະກິດຖືຫຸ້ນລາວຮ່ວມຖືຫຸ້ນ, ໃນນັ້ນມີໂຄງການໄຟຟ້ານ້ຳເທີນ 2, ໂຄງການໄຟຟ້າຄວາມຮ້ອນຫົງສາ, ໂຄງການໄຟຟ້າເຊປຽນເຊນ້ຳນ້ອຍ ແລະ ໂຄງການໄຟຟ້ານ້ຳງຽບ 1 ຍັງສືບຕໍ່ປະຕິບັດຕາມແຜນການທີ່ວາງໄວ້, ສາມາດຜະລິດໄຟຟ້າລວມກັນໄດ້ 21,000 ກວ່າລ້ານກິໂລວັດໂມງ, ມີລາຍຮັບຈາກການຂາຍໄຟຟ້າ 1,299 ລ້ານກວ່າໂດລາສະຫະລັດ, ມອບພັນທະໃຫ້ລັດຖະບານ 116 ລ້ານກວ່າໂດລາສະຫະລັດ. ໃນນີ້ກໍມີຄ່າພາກຫຼວງຄື 45.98 ລ້ານໂດລາ, ອາກອນກຳໄລ 54 ກວ່າລ້ານໂດລາ ແລະ ຄ່າທຳນຽມແຮ່ທາດ 16.45 ລ້ານໂດລາ. ສ່ວນທິດທາງແຜນການປີ 2026 ລັດວິສາຫະກິດຖືຫຸ້ນລາວຈະພະຍາຍາມສູ້ຊົນໃຫ້ມີລາຍຮັບເພີ່ມຂຶ້ນ, ເອົາໃຈໃສ່ມອບພັນທະເງິນກູ້ຢືມຕໍ່ ແລະ ອາກອນຕ່າງໆໃຫ້ລັດຖະບານຢ່າງຄົບຖ້ວນ, ກະກຽມຄວາມພ້ອມການເຂົ້າຮ່ວມລົງທຶນໃນໂຄງການໃໝ່, ພ້ອມນັ້ນຈະສືບຕໍ່ເອົາໃຈໃສ່ປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ຮັບຜິດຊອບດ້ວຍຄວາມຮັບຜິດຊອບ, ເພື່ອເປັນຫົວໜ່ວຍທຸລະກິດໜຶ່ງຂອງລັດທີ່ມີຄວາມເຂັ້ມແຂງ, ປະກອບສ່ວນສ້າງລາຍຮັບທີ່ໝັ້ນຄົງ, ມີກຳໄລຍືນຍົງ, ສົ່ງມອບໃຫ້ລັດຖະບານນັບມື້ຫຼາຍຂຶ້ນ ຕາມຫ້າວິໄສທັດໃນການຄຸ້ມຄອງບໍລິຫານທຸລະກິດ, ນັ້ນກໍຄື ລົງທຶນຢ່າງມີປະສິດທິຜົນ, ສ້າງຜົນກຳໄລໃຫ້ຫຼາຍເທົ່າທີ່ຈະຫຼາຍໄດ້, ສ້າງຄວາມເຊື່ອຖືຈາກສະຖາບັນການເງິນສາກົນ ແລະ ຜູ້ສະໜອງທຶນ, ສ້າງຄວາມເຂັ້ມແຂງໃຫ້ແກ່ອົງກອນຢ່າງຕໍ່ເນື່ອງ, ບໍລິຫານລາຍຮັບ ແລະ ລາຍຈ່າຍຢ່າງໂປ່ງໃສ. ໄດ້ມີພິທີວາງສີລາລຶກໂຄງການກໍ່ສ້າງໂຮງງານນ້ຳດື່ມຈີນາຍຄຳ ແລະ ຫ້ອງການມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ, ເຊິ່ງໂຄງການນີ້ແມ່ນຖືວ່າເປັນໂຄງການປະກອບສ່ວນໃຫ້ແກ່ການສ້າງສາພັດທະນາປະເທດຊາດ, ໂດຍສະເພາະກໍແມ່ນການສ້າງສາພັດທະນາເສດຖະກິດຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ນັບມື້ນັບເຂັ້ມແຂງ, ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ພິທີວາງສີລາລຶກໂຄງການກໍ່ສ້າງໂຮງງານນ້ຳດື່ມຈີນາຍຄຳ ແລະ ຫ້ອງການມູນນິທິສຸດາພອນ ເພື່ອຊ່ວຍເຫຼືອສັງຄົມ ແລະ ບໍລິສັດເຊຊຸນການລົງທຶນຈຳກັດ ຮ່ວມກັບວິທະຍາຄານປ້ອງກັນຊາດໄກສອນ ພົມວິຫານ ກະຊວງປ້ອງກັນປະເທດ ແມ່ນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມຂອງທ່ານພົນຕີ ພັນແສງ ບຸນພັນ ຫົວໜ້າວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ, ມີຄະນະອຳນວຍການຈາກວິທະຍາຄານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບການວາງສີລາລຶກໂຄງການກໍ່ສ້າງໂຮງງານນ້ຳດື່ມຈີນາຍຄຳ ແລະ ຫ້ອງການມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໂຄງການນີ້ແມ່ນຖືເປັນການປະກອບສ່ວນໃຫ້ແກ່ສັງຄົມໃນການສ້າງສາພັດທະນາປະເທດຊາດ, ໂດຍສະເພາະກໍແມ່ນການສ້າງສາເສດຖະກິດຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ນັບມື້ມີຄວາມເຂັ້ມແຂງ, ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ພົນຕີ ພັນແສງ ບຸນພັນ ຫົວໜ້າວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ມີຄຳເຫັນວ່າ ງານຄັ້ງນີ້ແມ່ນມີຄວາມໝາຍສຳຄັນຍິ່ງ, ເຊິ່ງນອນຢູ່ໃນໄລຍະທີ່ທົ່ວພັກທົ່ວລັດ, ທົ່ວກຳລັງປະກອບອາວຸດ ພວມສຸມໃສ່ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ເພື່ອເປັນການສືບຕໍ່ໃນການຈັດຕັ້ງປະຕິບັດບັນດາມະຕິດັ່ງກ່າວມາຮອດມື້ນີ້, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ສົມທົບກັບມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ພ້ອມດ້ວຍບໍລິສັດເຊຊຸນການລົງທຶນຈຳກັດ ຈຶ່ງໄດ້ຈັດພິທີວາງສີລາລຶກໂຄງການກໍ່ສ້າງໂຮງງານນ້ຳດື່ມຈີນາຍຄຳຂຶ້ນຢ່າງເປັນທາງການ. ແລະ ໂອກາດນີ້ ທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ໃຫ້ຮູ້ຕື່ມວ່າ ທາງມູນນິທິຮູ້ສຶກເປັນກຽດ ແລະ ສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດ ກໍຄືການນຳກະຊວງປ້ອງກັນປະເທດ ແລະ ການນຳວິທະຍາຄານປ້ອງກັນຊາດໄກສອນ ພົມວິຫານ ທີ່ໄດ້ໃຫ້ໂອກາດເປັນສ່ວນໜຶ່ງໃນການປະກອບສ່ວນສ້າງສາພັດທະນາພື້ນຖານໂຄງລ່າງຂອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃນໂຄງການກໍ່ສ້າງເສີມຂະຫຍາຍໂຮງງານນ້ຳດື່ມ ແລະ ຫ້ອງການນ້ຳດື່ມຈີນາຍຄຳ ເພື່ອຜະລິດນ້ຳດື່ມຕອບສະໜອງພາຍໃນກະຊວງປ້ອງກັນປະເທດ ແລະ ສົ່ງອອກສູ່ສັງຄົມ ກໍຄືສູ່ສັງຄົມເປັນການສ້າງລາຍໄດ້ໃຫ້ບັນດານາຍ ແລະ ພົນທະຫານໃນວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ແລະ ພ້ອມດຽວກັນນັ້ນ ຕາງໜ້າບໍລິສັດເຊຊຸນການລົງທຶນກໍໄດ້ເພີ່ມຕື່ມວ່າ ໂຄງການນີ້ເປັນການຮ່ວມມືສາມຝ່າຍໃນການເສີມສ້າງມິດຕະພາບລາວ-ຈີນຢ່າງເລິກເຊິ່ງ, ເຊິ່ງທາງບໍລິສັດຈະນຳເອົາເຕັກໂນໂລຊີ ທີ່ທັນສະໄໝຈາກປະເທດຈີນ ທີ່ມີມາດຕະຖານໃນການກໍ່ສ້າງໂຮງງານສູງສຸດ, ຮັບປະກັນດ້ານຄຸນນະພາບ, ຄວາມປອດໄພຢ່າງເຂັ້ມງວດ, ເພື່ອສ້າງໂຮງງານດັ່ງກ່າວໃຫ້ກາຍເປັນໂຮງງານທີ່ມີຄຸນນະພາບສູງ, ຜະລິດນ້ຳດື່ມທີ່ມີຄຸນນະພາບ, ຮັບໃຊ້ກຳລັງ ແລະ ອອກສູ່ສັງຄົມ. ໄປຕໍ່ທີ່ບໍລິສັດເບຍລາວຈຳກັດ ໄດ້ມອບຜະລິດຕະພັນໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດ ເຈົ້າ ເປັນພາຍຸບັກເຫັບ ຕົກໃສ່ໄລຍະວັນທີ 22 ມີນາທີ່ຜ່ານມາຫັ້ນ ເຈົ້າ ໂດຍສະເພາະປະຊາຊົນຢູ່ບັນດາບ້ານໃນສອງເມືອງຂອງນະຄອນຫຼວງວຽງຈັນ ຄືເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ບໍລິສັດເບຍລາວຈຳກັດ ຍາມໃດກໍຢູ່ຄຽງຄູ່ກັບສັງຄົມລາວ. ຫຼັງຈາກເຫດການພາຍຸລະດູຮ້ອນໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາ 2026 ຜ່ານມາ, ໄດ້ສ້າງຜົນກະທົບຄວາມເສຍຫາຍຕໍ່ເຮືອນຊານ ແລະ ຊັບສິນຂອງປະຊາຊົນໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງເປັນວົງກວ້າງ. ໃນອາທິດທີ່ຜ່ານມານີ້, ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ໄດ້ຮ່ວມກັນໄປມອບຜະລິດຕະພັນນ້ຳດື່ມຫົວເສືອ ຈຳນວນ 5,000 ແພັກ ແລະ ເປັບຊີ ລວມມູນຄ່າຫຼາຍກວ່າ 230 ລ້ານກີບ ເພື່ອຊ່ວຍເຫຼືອຟື້ນຟູ ແລະ ບັນເທົາຄວາມເດືອດຮ້ອນເບື້ອງຕົ້ນ ໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້. ໂດຍມອບຜ່ານອຳນາດການປົກຄອງເມືອງສີໂຄດຕະບອງ, ຕາງໜ້າໃຫ້ກຽດຮັບໂດຍທ່ານ ສົມຊາຍ ແສງປະດິດ ປະທານກວດກາພັກລັດເມືອງສີໂຄດຕະບອງ ພ້ອມດ້ວຍຄະນະ. ພາຍຫຼັງທີ່ໄດ້ເຫັນເຫດການອັນນີ້ແລ້ວ ກະຮູ້ສຶກວ່າ ໂອ້ ອັນນີ້ນະ ມັນເປັນອີກສ່ວນໜຶ່ງເນາະ ທີ່ນອນຢູ່ໃນແຜນການແຜນງານຂອງບໍລິສັດ. ຜ່ານມາພວກເຮົາກໍເຄີຍຊ່ວຍໃນຫຼາຍໆເຫດການທີ່ເກີດຂຶ້ນ ແລະ ອັນນີ້ພວກເຮົາກໍບໍ່ໄດ້ນິ່ງນອນໃຈເນາະ ແລະ ກໍໄດ້ປຶກສານຳຄະນະຜູ້ບໍລິຫານເພິ່ນ ແລະ ຫຼັງຈາກຫັ້ນຄະນະຜູ້ບໍລິຫານເພິ່ນກໍອະນຸມັດງົບປະມານຈຳນວນໜຶ່ງ ແລະ ເວລາໄດ້ງົບປະມານມາແລ້ວ ພວກເຮົາກໍເຫັນວ່າ ສິ່ງໜຶ່ງທີ່ມີຄວາມຈຳເປັນເວລາມັນເກີດອຸທົກກະໄພຈັ່ງຊີ້ນີ້ເນາະ ກະແມ່ນນ້ຳດື່ມ ເຄື່ອງອຸປະໂພກບໍລິໂພກຕ່າງໆ ແລະ ສິ່ງທີ່ເຮົາມີ ແລະ ຫາໄດ້ທັນທີທັນໃດໂລດນີ້ ນ້ຳດື່ມ. ມື້ນີ້ກະໄດ້ນຳນ້ຳດື່ມຈຳນວນ 200 ແພັກມາມອບຢ່າງເປັນທາງການເນາະ ໃຫ້ເມືອງສີໂຄດນີ້ຮັບເນາະ ແຕ່ມັນກໍບໍ່ຢຸດຢູ່ສ່ຳນີ້ເນາະ ພວກເຮົາຈະມອບຕື່ມ ບໍ່ວ່າຈະເປັນກາແດງເນາະ ບໍ່ວ່າຈະເປັນທະຫານກອງບັນຊາການນະຄອນຫຼວງ ແລະ ກະບ້ານຕ່າງໆທີ່ຖືກກະທົບໂດຍກົງ ຕາມສະຖິຕິ ຕາມບົດລາຍງານທີ່ພວກເຮົາຫັ້ນໄດ້ ແລະ ຈາກມື້ນີ້ເປັນຕົ້ນໄປ ພາຍໃນອາທິດນີ້ ຄິດວ່າບໍ່ເກີນ 2 ມື້ດອກ ນ້ຳຈຳນວນດັ່ງກ່າວນີ້ ພວກເຮົາຈະເປັນຄົນໄປແຈກເອງ ໃຫ້ມັນເຖິງຫ້ອງການບ້ານ ແລະ ໃຫ້ປະຊາຊົນຫັ້ນມາເບີກເອົານຳຫ້ອງການບ້ານ. ພ້ອມນັ້ນ, ຕາງໜ້າຄະນະຜູ້ບໍລິຫານ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ແລະ ພະນັກງານບໍລິສັດເບຍລາວຈຳກັດ ໄດ້ສົມທົບກັບພາກລັດ ແລະ ອຳນາດການປົກຄອງທ້ອງຖິ່ນ ລົງພື້ນທີ່ແຈກຢາຍ ແລະ ມອບຜະລິດຕະພັນນ້ຳດື່ມຫົວເສືອ ແລະ ເປັບຊີ ເພື່ອເປັນການບັນເທົາທຸກ ແລະ ຊ່ວຍໃຫ້ຜູ້ປະສົບໄພໄດ້ມີນ້ຳສະອາດໄວ້ບໍລິໂພກ, ຊ່ວຍຫຼຸດຜ່ອນຄວາມສ່ຽງດ້ານສຸຂະອະນາໄມໃນການດຳລົງຊີວິດ, ເຊິ່ງໄດ້ມອບໃຫ້ສຳນັກງານປົກຄອງເມືອງສີໂຄດຕະບອງ 200 ແພັກ, ສຳນັກງານປົກຄອງເມືອງນາຊາຍທອງ 100 ແພັກ, ອົງການກາແດງລາວ 200 ແພັກ, ກອງບັນຊາການທະຫານນະຄອນຫຼວງວຽງຈັນ 150 ແພັກ ແລະ ກອງພັນໃຫຍ່ທະຫານຮາບ ຈ.11 ຈຳນວນ 100 ແພັກ. ພ້ອມນັ້ນໄດ້ລົງມອບໂດຍກົງໃຫ້ແກ່ອຳນາດການປົກຄອງບ້ານທີ່ໄດ້ຮັບຜົນກະທົບໃນ 10 ບ້ານຂອງເມືອງສີໂຄດຕະບອງ ລວມມີບ້ານວຽງຄຳ 1,000 ແພັກ, ບ້ານຈັນສະຫວ່າງ 900 ແພັກ, ບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ບ້ານໂພນສົມບູນ, ບ້ານຕາດທອງ ແລະ ບ້ານໃໝ່ 250 ແພັກຕໍ່ບ້ານ, ບ້ານຈຳປາ, ບ້ານໜອງດາ ແລະ ບ້ານໂພນສະຫວາດເໜືອ 30 ແພັກຕໍ່ບ້ານ. ອີກເຈັດບ້ານຂອງເມືອງນາຊາຍທອງ ລວມມີບ້ານນາຕຽນ ແລະ ບ້ານສີເກີດ 250 ແພັກຕໍ່ບ້ານ, ບ້ານໄຊມຸງຄຸນ, ບ້ານດົງຫຼວງ, ບ້ານປາກແຮດ, ບ້ານນາຊາຍເໜືອ ແລະ ບ້ານນາຊາຍກາງ 30 ແພັກຕໍ່ບ້ານ. ມີໃນຄວາມຕ້ອງການຂອງປະຊາຊົນທີ່ຖືກຜົນກະທົບນັ້ນ ກະມີສັງຄົມຫຼາຍພາກສ່ວນທີ່ກະໄດ້ມາຊ່ວຍ ໂດຍສະເພາະກະແມ່ນນ້ຳດື່ມ, ເຂົ້າສານ ດັ່ງນັ້ນລະເອົາມາສົ່ງແລ້ວມາຈຸດສູນລວມຢູ່ເມືອງເຮົາ ແຕ່ວ່າເຮົາຈະໄດ້ເອົາໄປຢາຍໃຫ້ແຕ່ລະຈຸດລະຈຸດຂອງບ້ານຫັ້ນ ແຕ່ລະບ້ານທີ່ຂຶ້ນບັນຊີລາຍຊື່ມາຫັ້ນ ເຮົາຈະໄປຮອດໄປເຖິງຂອງປະຊາຊົນຫັ້ນທຸກຄອບຄົວ. ຄືວ່າສຳລັບມື້ນີ້ກະແມ່ນທາງບໍລິສັດເບຍລາວເຮົາກະໄດ້ມາຊຸກຍູ້ນ້ຳດື່ມ ຄືວ່າມູນຄ່າຢູ່ກັບທາງອັນລວມ ທາງແຕ່ລະບ້ານເພິ່ນຈະໄປມອບໃຫ້ແຕ່ລະບ້ານຕື່ມອີກ ເປັນມູນຄ່າຢູ່ 230 ລ້ານກີບ ທີ່ວ່າໄດ້ມອບກັນມື້ນີ້ເນາະ ຖືວ່າກໍຂໍຂອບອົກຂອບໃຈນຳ ແລະ ນຳທາງບໍລິສັດຫວຽດລາວທີ່ໄດ້ມາຊຸກຍູ້. ການຊ່ວຍເຫຼືອໃນຄັ້ງນີ້ບໍ່ພຽງແຕ່ການຊ່ວຍເຫຼືອດ້ານວັດຖຸເທົ່ານັ້ນ, ຫາກຍັງເປັນການສົ່ງຕໍ່ນ້ຳໃຈ, ກຳລັງໃຈຈາກຄະນະຜູ້ບໍລິຫານ ແລະ ພະນັກງານບໍລິສັດຫວຽດລາວຈຳກັດ ເຖິງຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້ ເພື່ອຮ່ວມກັນຜ່ານໄລຍະເວລາທີ່ຫຍຸ້ງຍາກ ແລະ ຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ກໍຖືວ່າຜົນກະທົບຫຼາຍໆບ້ານ ເຂດເມືອງສອງເມືອງດັ່ງກ່າວ ກໍແມ່ນໄດ້ຮັບຜົນກະທົບຫຼາຍ. ເຈົ້າ. ບາງຄອບຄົວນີ້ຖືວ່າເຮືອນທັງຫຼັງນີ້ແມ່ນບໍ່ສາມາດຢູ່ໄດ້ ຕ້ອງໄດ້ປົວແປງຄືນໃໝ່. ແມ່ນ. ຫຼັງຄາໄດ້ເຮັດໃໝ່ໝົດເລີຍ. ເຈົ້າ. ເຈົ້າ. ກໍເຫັນໃຈຫຼາຍໆພາກສ່ວນ ບໍ່ວ່າຈະເປັນໃນນາມບຸກຄົນ, ນິຕິບຸກຄົນ ກໍໄດ້ປະກອບໃນການສົມທົບທຶນໃນການ ເຈົ້າ ຊ່ວຍເຫຼືອ, ແຕ່ເຖິງຢ່າງໃດກໍດີ ກໍຂໍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຕໍ່ທີ່ປະຊາຊົນຢູ່ບ້ານຕາດທອງຈຳນວນຫຼາຍຄອບຄົວເນາະ ເຖິງໄດ້ຮັບຜົນກະທົບຈາກພາຍຸໝາກເຫັບໃນວັນທີ 22 ມີນາທີ່ຜ່ານມາ. ຕໍ່ກັບບັນຫານີ້ເນາະ ທາງທີມຂ່າວພວກເຮົາກໍໄດ້ໄປຕິດຕາມເຖິງຜົນກະທົບທີ່ເກີດຂຶ້ນ ແລ້ວກະເບິ່ງເຖິງການແກ້ໄຂເບື້ອງຕົ້ນຂອງທາງພາກສ່ວນກ່ຽວຂ້ອງ ແລ້ວກະ ເຈົ້າ ຂອງທາງຜູ້ທີ່ໄດ້ຮັບຜົນກະທົບເອງ. ທີມງານພວກເຮົາມີນຳສະເໜີໃຫ້ບັນດາທ່ານໄດ້ຕິດຕາມນຳກັນຕື່ມ. ຈາກການລົງຕິດຕາມພື້ນທີ່ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ໄດ້ພັດເຂົ້າມາແຕ່ວັນທີ 22 ມີນາ ໄດ້ເຮັດໃຫ້ເຮືອນຂອງປະຊາຊົນໄດ້ຖືກຜົນກະທົບລວມທັງໝົດ 17 ບ້ານຂອງສອງເມືອງ, ໃນນີ້ເມືອງສີໂຄດຕະບອງມີ 10 ບ້ານ. ຈາກການໃຫ້ສຳພາດຂອງທ່ານນາງ ບຸນມີ ຍົດລືໄຊ ນາຍບ້ານຕາດທອງ ເມືອງສີໂຄດຕະບອງ ໃຫ້ຮູ້ວ່າ ຜົນກະທົບທີ່ປະຊາຊົນໄດ້ຮັບຈາກພາຍຸໝາກເຫັບທີ່ບໍ່ເຄີຍເກີດຂຶ້ນຈັກເທື່ອ ແລະ ເປັນເຫດການທີ່ຮ້າຍແຮງທີ່ສຸດ, ໃຊ້ເວລາພຽງແຕ່ 15 ນາທີ ກໍເຮັດໃຫ້ເຮືອນຊານຂອງປະຊາຊົນ, ໂດຍສະເພາະຫຼັງຄາເຮືອນຖືກເປ່ເພເສຍຫາຍ ລວມທັງໝົດ 679 ຫຼັງຄາເຮືອນ ຈາກ 1,126 ຫຼັງຄາເຮືອນ. ໃນນີ້ເສຍຫາຍໜັກມີ 318 ຫຼັງຄາເຮືອນ, ປານກາງ 276 ຫຼັງຄາເຮືອນ ແລະ ເນື້ອທີ່ນາທີ່ພວມກຳລັງເກັບກ່ຽວຜົນຜະລິດຖືກເສຍຫາຍ 14 ເຮັກຕາ ຈາກຈຳນວນທັງໝົດ 16 ເຮັກຕາ, ພ້ອມດ້ວຍພາຫະນະອື່ນໆຕື່ມອີກ. ພາຍຫຼັງເກີດເຫດການແລ້ວ, ອຳນາດການປົກຄອງໄດ້ລົງຕິດຕາມ ແລະ ເກັບກຳສະພາບຈຳນວນຄອບຄົວຂອງປະຊາຊົນ, ລວມເຖິງການດຳລົງຊີວິດການເປັນຢູ່, ເຊິ່ງໃນເບື້ອງຕົ້ນ ພາກລັດໄດ້ມອບເຂົ້າສານໃຫ້ບາງບ້ານ 177 ເປົາ, ໄດ້ແບ່ງປັນໃຫ້ຄອບຄົວລະ 10 ກິໂລ. ພ້ອມນັ້ນ, ມີບາງຄອບຄົວກໍໄດ້ຮັບເຄື່ອງຊ່ວຍເຫຼືອຈຳນວນໜຶ່ງຈາກພາກເອກະຊົນທີ່ເຂົ້າມາຊ່ວຍເຫຼືອຕາມຄວາມສາມາດ ເພື່ອແບ່ງເບົາຊ່ວຍເຫຼືອໃນຍາມສຸກເສີນແບບນີ້. ສະເພາະຄອບຄົວທີ່ວ່າຢູ່ໃນບ້ານຕາດທອງຂອງພວກເຮົາ ທີ່ວ່າໄດ້ຮັບຜົນກະທົບໜັກກວ່າໝູ່ຫັ້ນລະແມ່ນມີຢູ່ 318 ຫຼັງຄາເຮືອນເນາະ. ໂຕນີ້ນີ້ແມ່ນພວກເຮົາກໍໄດ້ນຳສະເໜີຂັ້ນເທິງເພິ່ນ, ຂັ້ນເທິງເພິ່ນກໍເປັນຫ່ວງເປັນໃຍພວກເຮົາແທ້ໆເນາະ. ເພິ່ນກໍລົງມາເບິ່ງຄວາມຈິງວ່າພວກເຮົາເປັນຄືແນວໃດແທ້ເນາະ, ວ່າເປັນຫຼາຍຄອບຄົວທີ່ວ່າເກີດຜົນກະທົບຄັ້ງນີ້ຫັ້ນນະ. ເພິ່ນກໍໄດ້ລົງມາເບິ່ງພວກເຮົາ ແລ້ວເພິ່ນກໍໄດ້ມາລົມກັບພໍ່ແມ່ປະຊາຊົນເນາະ. ເພິ່ນກໍວ່າບໍ່ໃຫ້ນ້ອຍມົກນ້ອຍໃຈເດີ, ຂັ້ນເທິງນີ້ຈະເບິ່ງຈະແຍງເນາະ, ຈະບໍ່ປະບໍ່ຖິ້ມພໍ່ແມ່ປະຊາຊົນຫັ້ນນະ. ກໍຈະຜູ້ຊິໄຫ້ຊິຮ້ອງແນວໃດກໍມີເນາະ. ຄັນສົມມຸດວ່າຜູ້ມີເງິນແປງກໍມີເນາະ, ຜູ້ບໍ່ມີເງິນສ້ອມແປງກໍບໍ່ໄດ້ແປງເລີຍ, ກໍຍັງຄືເກົ່າວ່າຊັ້ນຊະ. ຜູ້ມີເງິນສ້ອມແປງກໍແມ່ນໄດ້ແປງ, ລະບາງຄົນກໍເປັນຜູ້ເຖົ້າແດ່ ກໍໄດ້ຖ້າລູກຖ້າເຕົ້າເນາະ, ລູກເຕົ້າກໍຢູ່ຕ່າງແຂວງແດ່, ຊົ່ວຊິເອົາຫາເງິນມາໃຫ້ແມ່ໃຫ້ພໍ່ ຊົ່ວຊິໄດ້ມາມຸງເຮືອນໃໝ່ຫັ້ນນະເນາະ. ອັນນີ້ກໍແມ່ນພວກເຮົາກໍແມ່ນໄດ້ຊ່ວຍເຫຼືອເນາະ, ຜູ້ທີ່ຍັງບໍ່ທັນໄດ້ສ້ອມແປງຫັ້ນເນາະ, ບາງຄອບຄົວພວກເຮົາກໍ ເພາະວ່າພວກເຮົາກໍລົງຕິດຕາມເບິ່ງຕົວຈິງເນາະ, ສົມທົບກັບທາງຂັ້ນເທິງ ມີທັງເມືອງແດ່ ທັງນະຄອນຫຼວງແດ່ເນາະ, ເພິ່ນໄດ້ລົງມາຕິດຕາມ ມາເກັບກຳນຳພວກເຮົາວ່າຊັ້ນຊະເນາະ. ຄອບຄົວໃດທີ່ວ່າຫຍຸ້ງຍາກຫຼາຍບໍ່ ຫຼືວ່າເປັນແນວໃດ ບໍ່ສາມາດແນວໃດ ເພິ່ນກໍຕ້ອງໄດ້ຮັບຮູ້ ເພິ່ນກໍເຫັນນຳເຮົາເບິດຫັ້ນນະ. ແລ້ວກໍພວກເຮົາກໍແມ່ນວ່າໄດ້ເອົາໃຈໃສ່ຊ່ວຍເບິ່ງຊ່ວຍແຍງໃນການຕິດຕາມຫັ້ນ. ບາງຄັ້ງເຮົາກໍໄດ້ໄປຂໍຄວາມຊ່ວຍເຫຼືອກັບບໍລິສັດນັ້ນບໍລິສັດນີ້ ກັບອັນຮ້ານນັ້ນຮ້ານນີ້ຫັ້ນນະ. ແປວ່າຢູ່ບ້ານຕາດທອງຂອງພວກເຮົາເນາະ ກໍໄດ້ມີບໍລິສັດນວນທອງອະສັງຫາລິມະຊັບເນາະ ຄືເພິ່ນເອີ້ນວ່າບໍລິສັດມາເຕົ້າ. ແລ້ວພວກເຮົາກໍເລີຍວ່າໄປຂໍຄວາມຊ່ວຍເຫຼືອນຳມາເຕົ້າຫັ້ນເນາະ ວ່າເຮັດຈັ່ງໃດ ແລ້ວກໍມາເຕົ້າກໍໄດ້ມາເບິ່ງ ເພິ່ນກໍໄດ້ລົງມາເບິ່ງເຮົາ ແລ້ວເພິ່ນກໍຈິງໃຈ ໂອ້ ຊ່ວຍ ຊ່ວຍ ເພິ່ນກໍຊ່ວຍຫັ້ນນະ ເພິ່ນກໍໄດ້ຊ່ວຍພວກເຮົາແທ້ໂຕນີ້ເນາະ. ອັນນີ້ກໍແມ່ນວ່າຂອບໃຈນຳບໍລິສັດເພິ່ນຫັ້ນລະເນາະ ເພິ່ນກໍແມ່ນວ່າໄດ້ເອົາຈິດເອົາໃຈມາຊ່ວຍພວກເຮົາແທ້ໆ ບໍ່ໄດ້ປະໄດ້ຖິ້ມ. ສຳລັບການສ້ອມແປງປ່ຽນຫຼັງຄາຂອງແຕ່ລະຄອບຄົວທີ່ໄດ້ຮັບຜົນກະທົບນັ້ນ, ນອກຈາກຈະໃຊ້ແຮງງານພາຍໃນຄອບຄົວແລ້ວ, ແຕ່ລະຄອບຄົວໄດ້ໃຫ້ການຊ່ວຍເຫຼືອເຊິ່ງກັນແລະກັນໃນການສ້ອມແປງ ເພື່ອຫຼຸດຜ່ອນຄ່າໃຊ້ຈ່າຍ, ເພາະບາງຄອບຄົວທີ່ມີຄວາມຂາດເຂີນ ຍັງໄດ້ອາໄສຢືມເງິນຈາກຍາດຕິພີ່ນ້ອງໝູ່ເພື່ອນ ເພື່ອມາຊື້ອຸປະກອນ ແລະ ກໍມີຄອບຄົວທີ່ທຸກຍາກຂາດເຂີນ, ຂາດທັງແຮງງານ. ທາງອຳນາດການປົກຄອງໄດ້ລະດົມພາກສ່ວນບໍລິສັດມາຊ່ວຍສ້ອມແປງຄືນໃຫ້ໃໝ່. ເປັນມື້ວັນທີ 22 ກ່ອນອື່ນໝົດລົມມັນຈະມາກ່ອນເນາະ, ຫຼັງຈາກລົມມາແລ້ວ ແລ້ວມັນຈະຕົກມາບາດດຽວເລີຍ ແລ້ວກະເທິງລົມເທິງໝາກເຫັບມາບາດດຽວເລີຍ. ຫຼັງຈາກນັ້ນແລ້ວກະໄດ້ມາແຮງອີ່ຫຼີເນາະ ເພາະວ່າກະໄດ້ພາກັນຊົນຢູ່ໃນເຮືອນ ແລ້ວກະຫຼັງຄາກະໄດ້ອອກ ຫຼັງຄາໄດ້ອອກໄປ ໄດ້ອອກເປັນແຜງໄປເລີຍ. ມີແຕ່ວ່າທາງບ້ານເພິ່ນຊ່ອຍເປັນເຂົ້າເປັນນ້ຳຈຳນວນໜຶ່ງ ທາງຂັ້ນເທິງເພິ່ນຊ່ອຍ. ຢູ່ຄຸ້ມນີ້ແມ່ນໜ່ວຍ 60 ຄຸ້ມອັນຫ້ວຍຈຳປາ ແປວ່າມັນຕິດແດນກັບວຽງຄຳພຸ້ນໃດ໋ ບ້ານຂອງພວກເຮົາເນາະ. ແລ້ວອັນເຂົາເຈົ້າຈະເຮັດຈັ່ງຊີ້ ແປວ່າໜ່ວຍນີ້ເຂົາເຈົ້າຈະຊ່ວຍກັນ. ໜ່ວຍນີ້ນີ້ນະ ມັນມີຢູ່ສົມມຸດວ່າ 13 ຄອບຄົວ ມື້ນີ້ຈະໄປເຮືອນທ້າວນີ້ກ່ອນ ໄປເຮືອນທ້າວນີ້ ມື້ນີ້ບໍ່ແລ້ວກໍໄປຊ້ຳໃຫ້ມັນແລ້ວ ແລ້ວກໍໄປເຮືອນຜູ້ນັ້ນ ໄປເຮືອນຜູ້ນັ້ນ ຈົບຫັ້ນນະ. ເຂົາເຈົ້າເຮັດຊ່ວຍກັນ. ອັນນີ້ກໍແມ່ນຖືວ່າພໍ່ແມ່ປະຊາຊົນເຮົາກໍເຫັນວ່າມີຄວາມສາມັກຄີ ແລ້ວກໍເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ ເຖິງວ່າຊິຍັງບໍ່ມີຫຍັງເທື່ອ ກໍຍັງຊ່ວຍກັນໄປເທົ່າທີ່ເຮົາຈະຊ່ວຍໄດ້. ໂດຍເຈົ້າ. ຂັ້ນເທິງເພິ່ນໄດ້ມອບເຂົ້າໃຫ້ພວກເຮົາທັງໝົດມາຮອດມື້ນີ້ແມ່ນ 175 ເປົາເນາະ. ໃນຈຳນວນ 175 ເປົານີ້ແມ່ນພວກເຮົາໄດ້ມາຮ່າຍໃສ່ຖົງຢາງເນາະ ໃຫ້ຄອບຄົວໜຶ່ງລະແມ່ນ 10 ກິໂລທີ່ພວກເຮົາໃຫ້ເນາະ. ແລ້ວດຽວນີ້ຫັ້ນແມ່ນພວກເຮົາເບີກຈ່າຍໄປຫຼາຍແລ້ວວ່າຊັ້ນຊະ ຍັງແຕ່ຈຳນວນ ດຽວນີ້ຍັງ 307 ຫຼັງຄາ ທີ່ວ່າຍັງບໍ່ທັນໄດ້ເບີກ ແປວ່າປັດຈຸບັນນີ້ພວກເຮົາກໍກຳລັງຮ່າຍເຂົ້າເນາະ ຮ່າຍເຂົ້າໃສ່ຖົງຢາງ ແປວ່າເຂົ້າເພິ່ນຊ່ວຍເຫຼືອ ເພິ່ນໃຫ້ໄປເອົາມື້ໃດມາຮອດລະແມ່ນພວກເຮົາກໍພາກັນເຮັດໂລດວ່າຊັ້ນຊະເນາະ. ນີ້ກໍຈະຮຽກຮ້ອງຫັ້ນແຫຼະເນາະ ຖ້າຫາກວ່າທາງທ່ານໃດບໍ່ ຫຼືວ່າບໍລິສັດໃດຫັ້ນນະເນາະ ກະຢາກມາຊ່ວຍພວກເຮົາ ກະຍິນດີເດີ ມາຊ່ວຍພໍ່ແມ່ປະຊາຊົນພວກເຮົາເນາະ ເວລາທີ່ເປັນແບບນີ້ຫັ້ນນະເນາະ. ຈາກການຕິດຕາມກວດກາຕົວຈິງຂອງອຳນາດການປົກຄອງບ້ານ ເຫັນການສ້ອມແປງຫຼັງຄາເຮືອນຂອງປະຊາຊົນພາຍໃນບ້ານມາຮອດວັນທີ 31 ມີນາ ປະຕິບັດໄດ້ 80 ສ່ວນຮ້ອຍ ຄາດວ່າຈະໃຫ້ສຳເລັດໃນມໍ່ໆນີ້. ດັ່ງນັ້ນ, ຫາກທ່ານໃດມີຈຸດປະສົງຕ້ອງການມີສ່ວນຮ່ວມປະກອບສ່ວນຕາມສັດທາ ເພື່ອແບ່ງເບົາແກ່ຄອບຄົວທີ່ຖືກຜົນກະທົບຈາກພາຍຸໝາກເຫັບຄັ້ງນີ້, ກໍສາມາດລົງມາໃຫ້ການຊ່ວຍເຫຼືອແກ່ປະຊາຊົນທີ່ໄດ້ຮັບຜົນກະທົບໄດ້. ດັ່ງທີ່ຫຼາຍໆຄົນໄດ້ຮັບຊາບ ແລະ ພວກເຮົາກໍໄດ້ນຳສະເໜີໄປສອງຂ່າວກ່ຽວກັບຜົນກະທົບຈາກພາຍຸໝາກເຫັບເຊັ່ນດຽວກັນ. ຢູ່ປະຊາຊົນຈຳນວນ 17 ບ້ານຂອງສອງເມືອງທີ່ຖືກຜົນກະທົບໃນຄັ້ງນີ້, ບາງຄອບຄົວ ບາງຫຼັງຄາເຮືອນນີ້ແມ່ນປິວໄປໝົດຕາມສາຍລົມເລີຍ ເອກະສານ. ເຊັ່ນດຽວກັນກັບທາງເຮືອນຂອງທ່ານ ຈັນເພັດ ຍົດລືໄຊ ເພິ່ນຢູ່ທາງບ້ານຕາດທອງ ເມືອງສີໂຄດຕະບອງນີ້ ກໍເປັນເຮືອນສອງຊັ້ນ, ໂດຍເຮືອນສອງຊັ້ນນີ້ແມ່ນໄປພ້ອມກັບລົມພາຍຸ. ຫຼັງຄາເຮືອນນີ້ແມ່ນພັດໄປໝົດເລີຍ, ໃຊ້ເວລາພຽງແຕ່ 15 ນາທີເທົ່ານັ້ນ. ເຈົ້າ ເຈົ້າ ພວກເຮົາໄປຟັງສຽງສຳພາດຂອງເພິ່ນ. ຈາກການໃຫ້ສຳພາດຂອງທ່ານ ຈັນເພັດ ຍົດລືໄຊ ບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ເຮືອນຕົນເອງເປັນເຮືອນສອງຊັ້ນ. ໃນເວລາເກີດມີພາຍຸໝາກເຫັບພັດເຂົ້າມາໃນວັນທີ 22 ມີນາ 2026 ເຮັດໃຫ້ເຮືອນຊັ້ນທີ 2 ພ້ອມຫຼັງຄາຖືກພັດປິວໄປຢ່າງໄວວາ ໂດຍໃຊ້ເວລາພຽງແຕ່ 15 ນາທີເທົ່ານັ້ນ. ຕໍ່ສະພາບດັ່ງກ່າວເຮັດໃຫ້ການດຳລົງຊີວິດໃນເວລານັ້ນພົບຄວາມຫຍຸ້ງຍາກ, ໄຟຟ້າກໍຖືກຕັດຂາດ ເພາະກະແສລົມພັດແຮງຂອງພາຍຸ. ພາຍໃນເຮືອນທີ່ເຫຼືອແຕ່ຊັ້ນລຸ່ມ, ພື້ນເຮືອນກາຍເປັນສີຂາວ, ເຕັມໄປດ້ວຍໝາກເຫັບ ແລະ ນ້ຳຝົນ. ຖືວ່າພົບຄວາມຫຍຸ້ງຍາກຫຼາຍເນາະ ຈາກວັນທີ 22 ມາຈົນຮອດປັດຈຸບັນນີ້ ເພາະວ່າອີງໃສ່ຄອບຄົວກໍບໍ່ມີຜູ້ໃດແດ່ເນາະ ເພາະວ່າມາມ້ຽນຊ່ວຍ ກໍອາໄສອ້າຍນ້ອງມາຊ່ວຍແດ່ເນາະ ໃນການມ້ຽນເຄື່ອງ ມ້ຽນໄມ້ ມ້ຽນຕອກ. ຄົນໃນຄອບຄົວກໍຖືວ່າປົກກະຕິ ບໍ່ໄດ້ມີໃຜເປັນຫຍັງເນາະ ເພາະວ່າສັດລ້ຽງກໍປົກກະຕິ ມີແຕ່ວ່າເຮືອນຊານເສຍຫາຍ ຫຼືວ່າສົມຄວນເນາະ. ຄ່າວໆນີ້ປະມານເທົ່າໃດ? ປະມານ 100 ປາຍລ້ານ. ງົບປະມານກະຈາກອ້າຍຈາກນ້ອງທີ່ວ່າເພິ່ນຊ່ວຍເຫຼືອ. ຖ້າວ່າເປັນໄປໄດ້ກະຖືວ່າຢາກໃຫ້ເພິ່ນຊ່ວຍຕາມຄວາມເປັນຈິງແຫຼະເນາະ ເພາະວ່າມູນຄ່າເຮົາສ້າງມາກະຖືວ່າໝົດຫຼາຍເຕີບແລ້ວ. ສະພາບຄວາມເສຍຫາຍຈາກເຫດການຄັ້ງນີ້, ທ່ານ ຈັນເພັດ ຍົດລືໄຊ ປະຊາຊົນບ້ານຕາດທອງ ໄດ້ຂຸ້ນຂ້ຽວຊອກຫາຢືມເງິນຈາກພີ່ນ້ອງໝູ່ເພື່ອນ ບວກກັບເງິນສະສົມ ເ ພື່ອຊື້ອຸປະກອນມາສ້ອມແປງເຮືອນຄືນໃໝ່, ລວມມູນຄ່າເສຍຫາຍ 100 ກວ່າລ້ານກີບ ແລະ ແຮງງານຫຼັກມີພຽງແຕ່ສາມຄົນ, ຄາດວ່າຈະໃຫ້ສຳເລັດໄວເທົ່າທີ່ໄວໄດ້ ເພື່ອໃຫ້ຄອບຄົວກັບມາຢູ່ໃຊ້ຊີວິດປະຈຳວັນໂດຍປົກກະຕິ, ເພາະຄອບຄົວແມ່ນໄດ້ອາໄສພັກຊົ່ວຄາວຢູ່ກັບເຮືອນຂອງຜູ້ເປັນແມ່ໃນຫ້ອງນ້ອຍໆ. ຈາກພວກເຮົາກໍຍັງມີຄວາມຄືບໜ້າມາໃຫ້ນຳສະເໜີເປັນປະຈຳ ກ່ຽວກັບເລື່ອງຂອງຜົນກະທົບທີ່ເກີດຂຶ້ນຈາກພາຍຸບັກເຫັບທີ່ຜ່ານມາຫັ້ນ ແລະ ພວກເຮົາຕ້ອງໄດ້ຕິດຕາມນຳກັນຕື່ມ ເພາະວ່າໄລຍະນີ້ກໍເປັນໄລຍະທີ່ພາຍຸລະດູຮ້ອນເຂົ້າມາເດ້. ແມ່ນແລ້ວ. ມັນເປັນຍາມຂອງມັນຫັ້ນນະເນາະ ກໍຕ້ອງໄດ້ກະກຽມຮັບມືໄວ້ເນາະ. ທ່ານຜູ້ຊົມ ມາຕໍ່ທີ່ຂ່າວກິດຈະກຳສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດທີ່ບໍ່ທັນແຕກ, ເຊິ່ງມີເປົ້າໝາຍເພື່ອປູກຈິດສຳນຶກກ່ຽວກັບຄວາມອັນຕະລາຍຂອງລະເບີດທີ່ບໍ່ທັນແຕກ ແລະ ລະດົມທຶນເຂົ້າໃນການແກ້ໄຂບັນຫາດັ່ງກ່າວໃນທົ່ວໂລກ. ການສະເຫຼີມສະຫຼອງປີນີ້ແມ່ນພາຍໃຕ້ຫົວຂໍ້ ລົງທຶນເພື່ອສັນຕິພາບ, ລົງທຶນໃສ່ການແກ້ໄຂບັນຫາລະເບີດບໍ່ທັນແຕກ. ກະຊວງການຕ່າງປະເທດ ໃນນາມປະທານ ແລະ ກອງເລຂາຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກ ທີ່ຕົກຄ້າງຢູ່ ສປປ ລາວ ຮ່ວມກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ ພາຍໃຕ້ການສະໜັບສະໜູນຈາກລັດຖະບານອຽກລັງ ແລະ ອົງການສະຫະປະຊາຊາດເພື່ອການພັດທະນາ ໄດ້ຈັດກິດຈະກຳສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກ. ໃຫ້ກຽດກ່າວເປີດງານໂດຍທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃນນາມປະທານກິດຕິມະສັກ, ມີບັນດາທ່ານເອກອັກຄະລັດຖະທູດ, ທູຕານຸທູດ, ຜູ້ຕາງໜ້າບັນດາອົງການເຄືອຂ່າຍສະຫະປະຊາຊາດ, ອົງການປະຕິບັດງານ ແລະ ຕາງໜ້ານັກສຶກສາ, ຊາວໜຸ່ມ, ເຍົາວະຊົນ ຈາກໂຮງຮຽນມັດທະຍົມສົມບູນຫ້າແຫ່ງໃນນະຄອນຫຼວງວຽງຈັນ. ວັນທີ 4 ເມສາ ເປັນວັນສາກົນວ່າດ້ວຍການສົ່ງເສີມຄວາມຮັບຮູ້ ແລະ ການຊ່ວຍເຫຼືອວຽກງານແກ້ໄຂບັນຫາລະເບີດບໍ່ທັນແຕກ, ຖືກປະກາດໂດຍອົງການສະຫະປະຊາຊາດໃນປີ 2005 ໂດຍມີເປົ້າໝາຍເພື່ອປູກຈິດສຳນຶກກ່ຽວກັບຄວາມອັນຕະລາຍຂອງລະເບີດບໍ່ທັນແຕກ ແລະ ລະດົມທຶນເຂົ້າໃນການແກ້ໄຂບັນຫາດັ່ງກ່າວໃນທົ່ວໂລກ. ການສະເຫຼີມສະຫຼອງປີນີ້ ພາຍໃຕ້ຫົວຂໍ້ ລົງທຶນເພື່ອສັນຕິພາບ, ລົງທຶນໃສ່ການແກ້ໄຂບັນຫາລະເບີດບໍ່ທັນແຕກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງເສີມການມີສ່ວນຮ່ວມຂອງໄວໜຸ່ມ ແລະ ເປີດໂອກາດໃຫ້ຊາວໜຸ່ມໄດ້ສຳຜັດກັບວຽກງານຕົວຈິງ, ການສາທິດທາງດ້ານເຕັກນິກ, ການສຳມະນາໃຫ້ຄວາມຮູ້ຈາກບັນດາທີມງານວິຊາການຂອງອົງການປະຕິບັດງານ, ພ້ອມທັງໄດ້ເຂົ້າຮ່ວມສາທິດການສຳຫຼວດກວດກູ້ລະເບີດບໍ່ທັນແຕກ ເພື່ອໃຫ້ເຫັນເຖິງຂັ້ນຕອນການສຳຫຼວດ ແລະ ມາດຕະຖານຄວາມປອດໄພທີ່ເຂັ້ມງວດ ໃນການເຮັດໃຫ້ເນື້ອທີ່ດິນປອດໄພ ເພື່ອມອບຄືນໃຫ້ຊຸມຊົນ ແລະ ກິດຈະກຳອື່ນໆທີ່ກ່ຽວຂ້ອງ. ໂອກາດນີ້ ທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທັງເປັນຫົວໜ້າກອງເລຂາ ປະທານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ໄດ້ກ່າວວ່າ, ຊາວໜຸ່ມລາວຄືກຳລັງແຮງທີ່ແທ້ຈິງ ແລະ ເປັນກະບອກສຽງສຳຄັນ ໃນການສົ່ງຕໍ່ຂໍ້ຄວາມແຫ່ງຄວາມມຸ່ງມາດປາດຖະໜາເຖິງອະນາຄົດທີ່ປອດໄພ, ສົດໃສ ແລະ ປາສະຈາກຄວາມຢ້ານກົວຈາກລະເບີດບໍ່ທັນແຕກທີ່ຕົກຄ້າງປາງສົງຄາມ. ພ້ອມນັ້ນ, ສປປ ລາວ ໄດ້ຮັບກຽດເປັນເຈົ້າພາບ ແລະ ເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ປຽບເໝືອນການກັບຄືນສູ່ບ້ານຂອງສົນທິສັນຍາດັ່ງກ່າວ. ເນື່ອງຈາກນະຄອນຫຼວງວຽງຈັນ ແມ່ນສະຖານທີ່ຈັດກອງປະຊຸມຄັ້ງທຳອິດຂອງລັດພາຄີຂອງສົນທິສັນຍາດັ່ງກ່າວ ແລະ ສປປ ລາວ ຍັງເປັນໜຶ່ງໃນປະເທດທຳອິດທີ່ໄດ້ຊຸກຍູ້ການສ້າງຕັ້ງ ແລະ ຮັບຮອງສົນທິສັນຍາສະບັບນີ້. ການເປັນເຈົ້າພາບ ແລະ ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຄັ້ງນີ້ ຍັງຈະເປັນການຍົກບົດບາດການນຳພາຂອງ ສປປ ລາວ ໃນວຽກງານມະນຸດສະທຳ ແລະ ຍົກລະດັບການຮ່ວມມືສາກົນໃນວຽກງານແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ, ພ້ອມທັງຊຸກຍູ້ໃຫ້ວົງຄະນະຍາດສາກົນສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນປະກອບສ່ວນທາງດ້ານທຶນຮອນ ແລະ ເຕັກນິກທີ່ຈຳເປັນໃນການແກ້ໄຂບັນຫາທີ່ສະລັບຊັບຊ້ອນ, ສິ່ງທ້າທາຍຂອງລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ໃຫ້ມີປະສິດທິພາບ ແລະ ປະສິດທິຜົນທີ່ດີຂຶ້ນກວ່າເກົ່າ. ພາຍໃນງານໄດ້ປະກວດການແຂ່ງຂັນແຕ້ມຮູບດ້ວຍມື ພາຍໃຕ້ຫົວຂໍ້ ຂໍ້ຄວາມຈາກອະດີດເຖິງອະນາຄົດ ຈະເປີດຮັບຜົນງານຈົນເຖິງວັນທີ 19 ກໍລະກົດ 2026. ເງື່ອນໄຂຜູ້ເຂົ້າຮ່ວມປະກວດມີອາຍຸ 9 ຫາ 35 ປີ ເພື່ອລຸ້ນຮັບທຶນການສຶກສາສູງສຸດເຖິງ 10 ລ້ານກີບ ແລະ ຈະໄດ້ເຂົ້າຮ່ວມງານກັບຕົວແທນຊາວໜຸ່ມຈາກສາກົນ ເພື່ອສ້າງສັນຜົນງານສິລະປະໃສ່ປອກລູກຫວ່ານທີ່ປອດໄພ ເພື່ອເປັນສັນຍະລັກແຫ່ງສັນຕິພາບ ແລະ ວາງສະແດງຜົນງານຂອງຕົນ ໃຫ້ແກ່ບັນດາຜູ້ແທນການນຳລະດັບສູງ ທີ່ຈະເຂົ້າມາຮ່ວມກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ທີ່ຈະຈັດຂຶ້ນໃນເດືອນກັນຍາປີ 2026 ນີ້. ເຈົ້າ. ວັນນີ້ພວກເຮົາໄປຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ, ໄປທີ່ກອງປະຊຸມຄະນະກຳມະການປົກຄອງເມືອງເປີດກວ້າງຄັ້ງທີ 2 ຊຸດທີ 4 ຂອງເມືອງຂວາ ແຂວງຜົ້ງສາລີ. ໃນກອງປະຊຸມ, ທ່ານ ຄຳໄລ ສຸດທິພອນ ປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງເຊື່ອມຊຶມມະຕິກອງປະຊຸມລັດຖະບານສະໄໝສາມັນ ສະບັບເລກທີ 03/ລບ ລົງວັນທີ 10 ມີນາ 2026, ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບສະກັດກັ້ນ ແລະ ແກ້ໄຂໄຟລາມປ່າ. ຈາກນັ້ນກໍໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງອົງການປົກຄອງເມືອງປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026, ທົບທວນມະຕິກອງປະຊຸມອົງການປົກຄອງຄັ້ງທີ 1 ຊຸດທີ 4, ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ງົບປະມານຕິດພັນກັບການຈັດຕັ້ງປະຕິບັດແຜນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ລາຍງານການຂຶ້ນທະບຽນສຳມະໂນທີ່ດິນ, ການອອກໃບຕາດິນ ແລະ ການຈັດສັນແປດປະເພດທີ່ດິນຂັ້ນບ້ານແບບມີສ່ວນຮ່ວມ ແລະ ການແກ້ໄຂບັນຫາທີ່ດິນປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ບົດຕີລາຄາການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການສະກັດກັ້ນ ແລະ ການແກ້ໄຂບັນຫາຢາເສບຕິດປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ທົບທວນຄວາມຄືບໜ້າຂອງການຈັດຕັ້ງປະຕິບັດມະຕິສະມາຊິກອົງການປົກຄອງເມືອງ. ໃນໄລຍະ 1 ປີຜ່ານມາ, ເຫັນວ່າເສດຖະກິດຂອງເມືອງໄດ້ມີການເຕີບໂຕຕາມທິດທີ່ໄດ້ກຳນົດໄວ້, ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສັງຄົມໄດ້ຮັບການສືບຕໍ່ພັດທະນາຢ່າງຕໍ່ເນື່ອງ. ໃນນັ້ນ, ຂົງເຂດກະສິກຳ ແລະ ປ່າໄມ້ຂະຫຍາຍຕົວ 5.57 ສ່ວນຮ້ອຍ, ອຸດສາຫະກຳຫັດຖະກຳຂະຫຍາຍຕົວ 6.75 ສ່ວນຮ້ອຍ ແລະ ຂົງເຂດການບໍລິການຂະຫຍາຍຕົວ 7.68 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນປີ 2025 ບັນລຸ 467.18 ຕື້ກີບ, ເທົ່າກັບ 106.10 ສ່ວນຮ້ອຍຂອງແຜນການປີ, ສະເລ່ຍຫົວຄົນໄດ້ 15.16 ລ້ານກີບ ຫຼືເທົ່າກັບ 702 ໂດລາສະຫະລັດ ໃນອັດຕາແລກປ່ຽນ 21,607 ກີບຕໍ່ໂດລາສະຫະລັດ. ໃນນີ້ຂະແໜງກະສິກຳ ແລະ ປ່າໄມ້ມີມູນຄ່າ 269.99 ຕື້ກີບ, ກວມ 57.79 ສ່ວນຮ້ອຍ. ຂະແໜງອຸດສາຫະກຳຫັດຖະກຳມີມູນຄ່າ 7.60 ຕື້ກີບ, ກວມ 17.4 ສ່ວນຮ້ອຍ ແລະ ຂະແໜງການບໍລິການມູນຄ່າ 117.59 ຕື້ກີບ, ກວມ 25.17 ສ່ວນຮ້ອຍ. ກອງປະຊຸມໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ. ທັງນີ້ກໍເພື່ອເຮັດໃຫ້ແຜນພັດທະນາເສດຖະກິດສັງຄົມຂອງເມືອງ ໄດ້ຮັບການຈັດຕັ້ງປະຕິບັດບັນລຸເປົ້າໝາຍ, ຄາດໝາຍ, ຕົວຊີ້ວັດ, ແຜນງານ ແລະ ໂຄງການຈຸດສຸມທີ່ໄດ້ກຳນົດໄວ້ໃນການພັດທະນາຢ່າງຖືກຕ້ອງ ແລະ ໄດ້ຮັບຜົນສຳເລັດ. ໄດ້ມີພິທີຕ້ອນຮັບທ່ານຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊີ້ນຳຢູ່ທາງໂຮງໝໍແຂວງຜົ້ງສາລີ. ຈຳອຸ່ນ ມີໄຊ ເລຂາໜ່ວຍພັກ ອຳນວຍການໂຮງໝໍແຂວງ ໄດ້ລາຍງານຫຍໍ້ວ່າ ໂຮງໝໍແຂວງມີ 70 ຕຽງນອນ, ມີ 18 ໜ່ວຍງານ, ມີຄະນະພັກສາມສະຫາຍ, ຄະນະອຳນວຍການສາມສະຫາຍ, ພະນັກງານ 75 ທ່ານ, ຍິງ 55 ທ່ານ. ໃນປີ 2025 ຜ່ານມາ ໄດ້ກວດເຂດນອກ 24,268 ເທື່ອຄົນ, ຮັບເຂົ້ານອນໃນໂຮງໝໍ 2,139 ເທື່ອຄົນ, ປິ່ນປົວດີ 2,111 ເທື່ອຄົນ, ເສຍຊີວິດ 24 ຄົນ, ສົ່ງໄປປິ່ນປົວບ່ອນມີເງື່ອນໄຂ 118 ເທື່ອຄົນ, ຟື້ນຟູຊີບ ແລະ ຟື້ນຟູໜ້າທີ່ການບຳບັດ 121 ຄົນ, ປັກເຂັມລົມ 345 ເທື່ອຄົນ, ຄົ້ນຄວ້າ ແລະ ສິດສອນຍົກລະດັບວິທະຍາສາດໃຫ້ພະນັກງານ, ສົ່ງພະນັກງານຝຶກອົບຮົມໄລຍະສັ້ນສັກຢາກັນພະຍາດ 2,444 ຄົນ. ໃນໂອກາດນີ້ ທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ທາງໂຮງໝໍແຂວງຍາດມາໄດ້ ແລະ ເນັ້ນໜັກໃຫ້ພ້ອມກັນຄົ້ນຄວ້າເຊື່ອມຊຶມ ແລະ ກຳແໜ້ນວຽກງານຂອງໂຮງໝໍແຂວງ, ເຊິ່ງເປັນວຽກງານໜຶ່ງທີ່ຕິດພັນກັບການໃຫ້ບໍລິການແກ່ຄວາມສາມັກຄີເປັນເອກະພາບພາຍໃນຄະນະພັກຄະນະນຳ ແມ່ນກະແຈສຳຄັນຂອງຄວາມສຳເລັດ. ສືບຕໍ່ສ້າງຂະບວນການປະຕິບັດຄຳຂວັນຫ້າດີໜຶ່ງພໍໃຈໃຫ້ເປັນຮູບປະທຳ ແລະ ຕໍ່ເນື່ອງ. ນະໂຍບາຍຫ້າດີໜຶ່ງພໍໃຈ, ຮັບຕ້ອນດີ, ສະອາດດີ, ສະດວກດີ, ບົ່ງມະຕິຊັດເຈນດີ, ປິ່ນປົວດີ ແລະ ຄົນເຈັບພໍໃຈ. ຕ້ອງມີການກຳນົດຕົວຊີ້ວັດ, ມີການລົງຕິດຕາມກວດກາ, ມີການປະເມີນຜົນເປັນແຕ່ລະໄລຍະ, ມີການຖອດຖອນບົດຮຽນ ແລະ ມີການຍ້ອງຍໍຊົມເຊີຍບຸກຄົນທີ່ເຮັດໄດ້ດີ. ພວກເຮົາຕ້ອງບໍ່ຢຸດນິ່ງຢູ່ກັບທີ່, ຕ້ອງພັດທະນາມາດຕະຖານການບໍລິການໃຫ້ດີຂຶ້ນເລື້ອຍໆ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງປະຊາຊົນໃນຍຸກປັດຈຸບັນ. ຕ້ອງເປັນເຈົ້າການປະສານສົມທົບແໜ້ນກັບບັນດາຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ແນໃສ່ເຮັດໃຫ້ການບໍລິການດ້ານການປິ່ນປົວໃຫ້ມີຄຸນນະພາບ ແລະ ກ້າວໄປສູ່ຄວາມທັນສະໄໝເທື່ອລະກ້າວ. ໄປຕໍ່ທີ່ພິທີມອບຮັບໂຄງການກໍ່ສ້າງຕະຫຼາດຈຳໜ່າຍຜົນຜະລິດກະສິກຳບ້ານໂພນສະຫວ່າງ ແລະ ໂຄງການກໍ່ສ້າງເສັ້ນທາງໄປຫາເຂດຜະລິດຈຳນວນສອງເສັ້ນ ບ້ານໂພນໂຮມ ເມືອງປາກອູ ແຂວງຫຼວງພະບາງ. ການດຳເນີນໂຄງການທັງສອງເປັນຂີດໝາຍຄວາມສຳຄັນໃນການພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກຢູ່ໃນທ້ອງຖິ່ນ, ໂດຍມີການແຕ່ງຕັ້ງຄະນະຮັບຜິດຊອບສະເພາະ ແລະ ດຳເນີນການປະມູນຢ່າງໂປ່ງໃສ. ຜົນການປະມູນແມ່ນບໍລິສັດອິນດາວົງອອກແບບ ແລະ ກໍ່ສ້າງ ເປັນຜູ້ຮັບເໝົາກໍ່ສ້າງຕະຫຼາດໃນມູນຄ່າ 553 ລ້ານກວ່າກີບ ແລະ ບໍລິສັດໄຊສະຫວາດພັດທະນາກໍ່ສ້າງຈຳກັດ ເປັນຜູ້ຮັບເໝົາກໍ່ສ້າງເສັ້ນທາງໃນມູນຄ່າ 642 ລ້ານກວ່າກີບ. ເລີ່ມການກໍ່ສ້າງຕັ້ງແຕ່ເດືອນພະຈິກປີ 2025 ແລະ ໄດ້ສຳເລັດຕາມສັນຍາໃນເດືອນມີນາປີ 2026. ເຊິ່ງການກໍ່ສ້າງຕະຫຼາດບ້ານໂພນສະຫວ່າງ ເປັນອາຄານຂະໜາດກວ້າງ 10 ແມັດ ຍາວ 20 ແມັດ, ມີໂຄງສ້າງເຫຼັກມຸງສັງກະສີອາລູຊິງ ພ້ອມຕິດຕັ້ງສິ່ງອຳນວຍຄວາມສະດວກຄົບຊຸດ. ສ່ວນເສັ້ນທາງເຂົ້າຫາເຂດທຳການຜະລິດບ້ານໂພນໂຮມມີສອງເສັ້ນ, ຄວາມຍາວທັງໝົດ 9 ກິໂລແມັດ, ໜ້າທາງກວ້າງ 3 ຫາ 4 ແມັດ, ພ້ອມວາງທໍ່ລະບາຍນ້ຳຈຳນວນຫົກຈຸດ. ໃນໄລຍະດຳເນີນການກໍ່ສ້າງ, ຄະນະຊີ້ນຳຂັ້ນແຂວງ ແລະ ເມືອງ ໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຢ່າງເປັນປົກກະຕິ, ເຮັດໃຫ້ການກໍ່ສ້າງສຳເລັດຕາມແຜນການ, ສາມາດຊ່ວຍຍົກລະດັບຊີວິດການເປັນຢູ່, ສ້າງຄວາມສະດວກໃນການຈຳໜ່າຍຜະລິດຕະພັນ ແລະ ການເດີນທາງໄປມາຂອງປະຊາຊົນບັນດາເຜົ່າໃນທ້ອງຖິ່ນ, ໂດຍສະເພາະປະຊາຊົນໃນບ້ານໂພນສະຫວ່າງ ແລະ ບ້ານໂພນໂຮມ ມີທັງໝົດ 399 ຄອບຄົວ, ພົນລະເມືອງ 2,508 ຄົນ. ສ່ວນໃຫຍ່ມີອາຊີບກະສິກຳປູກຝັງ ແລະ ລ້ຽງສັດ, ມີເນື້ອທີ່ທຳການຜະລິດທັງໝົດ 1,566 ເຮັກຕາ. ໃນນັ້ນ, ເນື້ອທີ່ປູກພືດຜັກຫຼາຍກວ່າ 8 ເຮັກຕາ, ເນື້ອທີ່ປູກຢາງພາລາຫຼາຍກວ່າ 21 ເຮັກຕາ, ເນື້ອທີ່ປູກໄມ້ໃຫ້ໝາກຫຼາຍກວ່າ 114 ເຮັກຕາ ແລະ ເນື້ອທີ່ລ້ຽງສັດ 160 ເຮັກຕາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນ, ຄະນະປະທານ ແລະ ຜູ້ເຂົ້າຮ່ວມກໍໄດ້ປະກອບຄຳເຫັນກ່າວມອບຮັບທັງສອງໂຄງການຢ່າງເປັນທາງການ. ພາຍຫຼັງສຳເລັດພິທີ, ຜູ້ເຂົ້າຮ່ວມໄດ້ລົງຊຸກຍູ້ການປູກການລ້ຽງຂອງປະຊາຊົນທັງສອງບ້ານຕື່ມອີກ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວ ຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.